ຢືນບໍ່ໄດ້ກໍເຮັດແນວໃດໄປ ແບບໃດກໍເຮັດແບບນັ້ນໄປ ໄປໄດ້. ໂອ້ ຄ່ອຍໆ ລູກ ຄ່ອຍໆ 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 ພໍ ພໍແລ້ວ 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 ພໍແລ້ວ. ພໍ ຕົກໃຈເອົາ ຕົກໃຈວາບເລີຍເມື່ອກີ້ຕອນລົ້ມຫັ້ນນະ. ໂອ້ ກໍເລີຍລົ້ມລຸກຄຸກຄານເນາະ ເບົາຫຼີເນາະ ນ້ອງ. ສະບາຍດີ ສະບາຍດີ. ໂດຍ ສະບາຍດີເນາະພີ່ນ້ອງ ກະບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເນາະ ກະຂໍຍິນດີຕ້ອນຮັບເຂົ້າສູ່ຊ່ອງຄູດອຍ ແລະກະຊ່ອງບ່າວລີອີກຄືເກົ່າຄືເດີມເນາະພີ່ນ້ອງ. ໂດຍ ກະປັດຈຸບັນເຮົາມາຢູ່ທີ່ບ້ານ ໂພນແກ້ວ ບ້ານໂພນແກ້ວ ເມືອງຜາອຸດົມ ແຂວງບໍ່ແກ້ວເນາະພີ່ນ້ອງ. ກະຄືໃນຄລິບນີ້ພີ່ນ້ອງເອີຍ ກະເປັນອີກຄລິບໜຶ່ງທີ່ວ່າເຮົາໄປ ກະຄືມີ ກະຄືຄູຄິວເນາະ. ໂດຍ ຄູຄິວເພິ່ນໄດ້ມາເຫັນກ່ອນເນາະ ສຳລັບຢູ່ບ້ານນີ້ ກໍຄືມີນ້ອງຜູ້ຍິງຜູ້ໜຶ່ງເນາະ. ໂດຍ ເພິ່ນບໍ່ສົມບູນ ບໍ່ສົມປະກອບເນາະ. ໂດຍ ທາງຄູຄິວກໍໄດ້ຊ່ວຍເຫຼືອໄປໃນ 2 ປີທີ່ແລ້ວເນາະ. ໂດຍ ກໍເລີຍ ຄູຄິວກໍເລີຍວ່າຢາກໃຫ້ເຮົາ ໃຫ້ບ່າວລີກັບຄູດອຍເນາະ ເຂົ້າມາຢ້ຽມຢາມຖາມຂ່າວເບິ່ງວ່ານ້ອງຈະເປັນຢູ່ແນວໃດໃນແຕ່ລະມື້ນີ້ເນາະ ຊີວິດການເປັນຢູ່ນະ. ໂດຍ ແລະພໍທີ່ບ່າວລີກັບຄູດອຍຈະມີມາຫຍັງຊ່ວຍນ້ອງໄດ້ ກະໃຫ້ ໂດຍ ສອບຖາມລາຍລະອຽດຄວາມເປັນຈິງ ແລ້ວກໍຊ່ວຍເຫຼືອກັນໄປເລັກໆນ້ອຍໆຫັ້ນນະເນາະ. ໂດຍ ກໍຄືນ້ອງຜູ້ນີ້ນະພີ່ນ້ອງ ກໍຄືຄູຄິວເພິ່ນມາເຫັນ ແລ້ວກະເພິ່ນກໍໄດ້ຖ່າຍຄລິບ ແລ້ວກະເພິ່ນກໍໄດ້ມາຊ່ວຍເທື່ອໜຶ່ງ ແລ້ວກະມາເທື່ອທີສອງ ກໍຄືນ້ອງເພິ່ນບໍ່ຢູ່ແລ້ວເນາະ. ໂດຍ ເຊິ່ງວ່າພໍ່ແມ່ນ້ອງເພິ່ນກໍພານ້ອງເພິ່ນໄປຢູ່ໄຮ່ພຸ້ນ ໄປນອນຢູ່ໜ້າເຂື່ອນພຸ້ນແຫຼະພີ່ນ້ອງ ມັນໄກຫັ້ນນະ. ແລ້ວກະນັບຈາກນັ້ນມາກໍຄືຄູຄິວກໍບໍ່ໄດ້ມາຫາເລີຍຫັ້ນນະເນາະ. ໂດຍ ແລ້ວກະບັດນີ້ເຮົາໄດ້ຜ່ານມາທາງນີ້ ກໍຄືເຮົາຈະເຂົ້າໄປແວ່ຫາເພິ່ນວ່າຢູ່ຈັ່ງໃດກິນຈັ່ງໃດນະເນາະ. ໂດຍ ດຽວເປັນຈັ່ງໃດ ແລ້ວກໍລາຍລະອຽດ ແລ້ວກໍເຮົາຄ່ອຍໄປໂອ້ໄປລົມນຳເພິ່ນເນາະ. ໂດຍ ໂດຍ ໂອເຄ ດຽວເຮົາໄປກັນເລີຍເນາະ. ໂດຍ ໂອເຄ ໂອເຄ ພີ່ນ້ອງເອີຍເນາະ. ໂອ້ໂຫ ເດັກນ້ອຍຫຼາຍສຸດ. ເຈົ້າ ເຂດນີ້ເປັນບ້ານເມືອງຂອງເພິ່ນ ພໍ່ແມ່ພີ່ນ້ອງເອີຍ ບ້ານເຮືອນ ເຮືອນຊານບ້ານຊ່ອງເນາະ. ກະ ໂອ້ໂຫ ຄັກຢູ່ໃດ໋ ພໍ່ແມ່ພີ່ນ້ອງ ບ້ານເນາະ ສຳລັບບ້ານເນາະແຫ່ງນີ້. ໂອ້ ເດັກນ້ອຍພຸ້ນ ພໍ່ແມ່ພີ່ນ້ອງ ຫຼາຍຂະໜາດ. ສຳລັບເຮືອນຫຼັງນີ້ຫັ້ນເປັນເຮືອນໃໝ່ຂອງນ້ອງ ພໍ່ແມ່ພີ່ນ້ອງເອີຍ ກໍຄືຕອນຄູຄິວມາຫັ້ນຈະບໍ່ແມ່ນຫຼັງນີ້ເນາະ. ເປັນເຮືອນຂອງນ້ອງເພິ່ນເນາະ ແຕ່ກ່ອນນີ້ຄູຄິວບອກວ່າຢູ່ລຸ່ມພຸ້ນພີ່ນ້ອງເນາະ. ດຽວເຮົາຄ່ອຍໄປຖາມລາຍລະອຽດນຳເພິ່ນ. ເປັນແນວໃດກໍເຂົ້າໄປທັກທາຍສະບາຍດີນຳເພິ່ນເນາະ ຄູດອຍເນາະ. ໂດຍ ໂອເຄ ສະບາຍດີ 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 ໂດຍ ສະບາຍດີ ສະບາຍດີ ໂດຍ ສະບາຍດີໝົດທຸກຄົນ. ສະບາຍດີອ້າຍ. ໂດຍ ສະບາຍດີອ້າຍ. ໂດຍ ສະບາຍດີ. ສະບາຍດີ. ເພິ່ນເຮັດແບບນີ້ເປັນບໍ່? ເພິ່ນສະບາຍດີເປັນບໍ່? ໂອ້ ສອງເບື້ອງໄດ້ບໍ່ລູກ? ບໍ່ໄດ້ເນາະ. ບໍ່ໄດ້ກໍຢ່າ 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 ບໍ່ເປັນຫຍັງ. ໂດຍ ໂດຍ ໂດຍ. ໂອ້ ໂດຍ. ອ້າຍ ຂໍອະນຸຍາດຖາມແດ່ ເຈົ້າຊື່ຫຍັງເດ້? ຊື່ເລົາ. ຮະ? ເລົາ. ເລົາ. ອ້າຍເລົາເນາະ. ຈັກປີແລ້ວອ້າຍ? ເຈົ້າ 40 ປາຍໂມ 40 ປາຍເລີຍ. ປະມານ 40 ປາຍເນາະ. 40 ປາຍເລີຍ. 40 ປາຍປີ. ອ້າຍເກີດປີຫຍັງເດ້? ບໍ່ຈື່ນະ. ບໍ່ຈື່. ບໍ່ຈື່. ຕາມທີ່ເຮົາເບິ່ງນີ້ປະມານ ຖ້າເປັນ 40 ປາຍກໍປາຍແກ່ນັ້ນລະ 48 49 50 ນີ້ແຫຼະ. ແມ່ນແຫຼະ ສ່ຳນັ້ນແຫຼະ. ໂດຍ ປະມານນັ້ນເນາະ ຕາມເບິ່ງ. ອັນເອື້ອຍເດ້ ເອື້ອຍກໍຢູ່. ເອື້ອຍ ບໍ່ຮູ້ຕິນີ້ ບໍ່ຮູ້ຕິນີ້. ໂອ້ ໂອ້ ນີ້ນະ. ໂດຍ ສະບາຍດີເອື້ອຍ. ໂດຍ ສະບາຍດີເອື້ອຍ. ເອື້ອຍຊື່ຫຍັງເດ້? ເຮີນ ເອື້ອຍເຮີນ. ໂດຍ ໂດຍ. ອ້າຍ ອັນມີລູກນຳກັນຈັກຄົນເດ້ອ້າຍ? ຈະເອັດນະ ຈະເອັດ ແປດຄົນເນາະ. ແປດຄົນ. ໂອ້ ຕາຍຄົນໜຶ່ງ. ແປດຄົນ ໂດຍ ເສຍຄົນໜຶ່ງ. ສະແດງວ່າຍັງເຈັດເນາະ. ໂດຍ ໂດຍ. ແຕ່ລະຄົນນີ້ໃຫຍ່ໝົດແລ້ວ? ໃຫຍ່ແລ້ວ. ໃຫຍ່ແລ້ວ. ອັນນ້ອງເພິ່ນເດ ນ້ອງຈັນດີເພິ່ນເປັນອັນຄົນທີເທົ່າໃດ? ຄົນທີສາມ. ສະແດງວ່າຈັນດີເພິ່ນເປັນຄົນທີສາມ. ໂອ້ ສະແດງວ່າອັນເປັນພີ່ເປັນອ້າຍເປັນເອື້ອຍຂອງຈັນດີນີ້ຍັງມີອີກສອງຄົນ. ໂດຍ. ນ້ອງຈັນດີນີ້ເປັນຄົນທີສາມ. ອໍ ໂດຍ ໂດຍ. ອັນ ອ້າຍມີສອງຄົນເດ້ ອ້າຍ ອ້າຍມີສອງຄົນເນາະ. ອໍ ໂດຍ. ກະມີຄົນເອົາລູກເອົາຜົວໄດ້ຕິ ເອົາຜົວເອົາເມຍນີ້ມີຍັງເທື່ອເນາະ. ໂດຍ. ດຽວນີ້ຫັ້ນຢູ່ນຳກັນນີ້ໝົດເລີຍ ເຮືອນນີ້ເລີຍ. ເຮືອນຫຼັງນີ້ແມ່ນເຮົາຊື້ໃໝ່ອະ? ຊື້ໃໝ່ເນາະ. ຕອນນັ້ນຄູຄິວມາຫາແມ່ນຢູ່ລຸ່ມພຸ້ນເນາະ. ແມ່ນຢູ່ລຸ່ມພຸ້ນ. ອໍ ອັນນີ້ຊື້ນຳເພິ່ນເທົ່າໃດອັນນີ້? ແມ່ນ 20 ອັນນີ້ເຮົາຊາວໄດ້ ຂອງຊາວ. ໂອ້ ຍັງບໍ່ແມ່ນຂອງເຮົາເທື່ອ. ບໍ່ແມ່ນ ເຊົ່າເພິ່ນ. ອໍ ເຊົ່າຢູ່ຜູ້ໃດ. ໂດຍ. ເປັນຫຍັງເດ້ຈຶ່ງມາເຊົ່ານຳເພິ່ນຢູ່ນີ້ ຄືວ່າບໍ່ຢູ່ເຮືອນຕົວເອງບ່ອນເກົ່າຫັ້ນ? ຕອນນັ້ນມ້າງໝົດແຫຼະ. ວ່າເປັນຫຍັງຈຶ່ງມ້າງ? ມ້າງ ຝາມັນປົດໝົດ. ຝາມັນປົດໝົດ. ຈ້າ ອັນນີ້ເປັນຂອງ ພັກຢູ່ນີ້ ຂອງເອື້ອຍເຮົາ ເຊົ່າຢູ່ໃດ. ອໍ ໂດຍ ໂດຍ ເປັນຂອງພີ່ເອື້ອຍ ແລ້ວກໍມາເຊົ່າຢູ່ເນາະ. ຍັງບໍ່ແມ່ນຂອງເຮົາເທື່ອເນາະ. ເອື້ອຍປູກເຮືອນຢູ່ນີ້ ແລ້ວກໍບໍ່ມີເຮືອນຢູ່ ກໍເອົາມາຢູ່ຢູ່ນີ້. ອໍ ໂດຍ ໂດຍ ໂດຍ. ນີ້ເບົາລີເນາະ ຕາມເພິ່ນບອກນີ້ ເອື້ອຍເພິ່ນປູກເຮືອນຢູ່ນີ້ພີ່ນ້ອງເນາະ ນີ້ແມ່ນບໍ່? ຫຼັງສີຂຽວນີ້ແມ່ນບໍ່? ແລ້ວກໍບັດນີ້ນ້ອງສາວບໍ່ມີບ່ອນຢູ່ເນາະ ເລີຍໃຫ້ນ້ອງສາວມາຢູ່ບ່ອນເຮືອນເກົ່ານີ້ພີ່ນ້ອງເອີຍ ນີ້. ກໍເປັນເຮືອນໄມ້ ເຮືອນຮ້າງເນາະ ເຮືອນສູງ. ໂດຍ. ວ່າເຮືອນນີ້ ໂອ້ໂທ້ ເກົ່າເຕີບ ປະມານ 20 ປາຍປີນີ້ ໜ້າຈະຮອດຢູ່ເນາະ. ໜ້າຈະຮອດຢູ່ເບິ່ງ ນີ້ ເປັນເຮືອນເກົ່າ ເຮືອນໄມ້ເນາະ. ເປັນເຮືອນຂອງພີ່ເອື້ອຍ ເອົາມາໃຫ້ຢູ່ພີ່ນ້ອງເອີຍ. ເພິ່ນບໍ່ຂາຍໃຫ້ອະ? ບໍ່ຂາຍ. ເພິ່ນໃຫ້ເຊົ່າຊື່ໆ. ສົມມຸດວ່າເຮົາຖາມຊື້ນີ້ ເພິ່ນກໍຊິຂາຍໃຫ້ຢູ່ບໍ່? ຖາມເຈົ້າຂອງເນາະ ເຈົ້າຂອງ ບໍ່ເຖິງອີກຂາຍຮູ້ ຂາຍ ຖາມຊື້ກໍອີກຂາຍຮູ້. ອໍ ເນາະ. ໂດຍ ໂດຍ. ດຽວນີ້ກໍຄືຍັງບໍ່ໄດ້ຖາມເທື່ອວ່າ ຖ້າສົມມຸດວ່າຖ້າມີເງິນລະຖາມຊື້ນີ້ ດຽວນີ້ຍັງບໍ່ໄດ້ຖາມເທື່ອເນາະ. ເຊົ່າ. ອໍ ແຕ່ເຈົ້າຂອງເພິ່ນວ່າຢາກຂາຍ ຢາກຂາຍໃຫ້ເພິ່ນ ເພິ່ນບໍ່ມີເງິນຈະໃຫ້ເທື່ອນະ. ອໍ ໃຫ້ມາຢູ່ກ່ອນ ໃຫ້ໄດ້ເງິນກ່ອນ ໄດ້ເງິນແລ້ວກໍເຮັດເລັກໆນ້ອຍໆກໍເອົາໄປຊີ້ນະ. ໂດຍ ໂດຍ ໂດຍ. ບໍ່ມີ ແມ່ບໍ່ມີຫຍັງມາປົກ ຄັນມີໄປປົກມັນ. ສະແດງວ່າດຽວນີ້ນີ້ ຍັງບໍ່ມີເຮືອນຢູ່ໄດ໋ເນາະ? ບໍ່ລະ. ດິນເຮົາກໍມີບໍ່ ດິນຢູ່ໃນບ້ານນີ້ນະ? ດິນກໍແມ່ນເຮືອນຫຼັງເກົ່າເນາະ. ໂອ້ ແມ່ນບ່ອນເກົ່າຫັ້ນນະ. ໂດຍ. ໂດຍ ໂດຍ. ອັນ ຂໍອະນຸຍາດຖາມແດ່ ອັນລູກຜູ້ນີ້ນີ້ຊື່ວ່າຈັນດີ? ຈັນດີ. ໂອ້ ເພິ່ນພິການເນາະ. ເພິ່ນເກີດມາຫາກເປັນແບບນີ້ລະ? ທຳອິດດີໂອ. ທຳອິດມັນດີ ມັນກໍໄປ ເຂົ້າໂຮງຮຽນ ເນາະ ມັນເຂົ້າໂຮງຮຽນແລ້ວ ປະມານຮອດ ປ.2 ແລ້ວ. ປ.2 ແລ້ວ. ແລ້ວເຮັດແນວໃດຄືເປັນແນວນີ້ເດ້? ເຈັບ. ເຈັບ. ມັນເຈັບ. ເຈັບແມ່ນຫຍັງເດ້ຕອນນັ້ນນະ? ເຈັບແມ່ນຫຍັງເດ້? ເປັນໄຂ້. ທຳອິດມັນໄຂ້. ອໍ ເປັນໄຂ້ ເສັ້ນນັ້ນແຫຼະ ເຈັບເສັ້ນເຈັບນັ້ນແຫຼະ. ຕອນເພິ່ນເປັນແບບນີ້ ເພິ່ນເຈັບແລ້ວກໍເພິ່ນກໍຊັອກບໍ່? ຊັອກ. ໂອ້ ໂດຍ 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 ໂດຍ. ກະຕອນເຮົາໄປໂຮງໝໍເບົາລີ ໂດຍ ກະໄດ້ຍິນແພດໝໍເພິ່ນວ່າຢູ່ວ່າລູກເຈັບນັ້ນລະວັງບໍ່ໃຫ້ຊັອກຫັ້ນນະ ເພາະວ່າຖ້າຊັອກນັ້ນບາງຄົນມັນກະອາດກັບມາເປັນປົກກະຕິ ແຕ່ວ່າບາງຄົນມັນກະກັບມາບໍ່ເປັນປົກກະຕິແບບນີ້ຫັ້ນນະ. ໂດຍ ໂດຍ. ມັນເປັນທຳອິດ ໂທໄປໂຮງໝໍໄປສັກຢາ ຮອດບ້ານນີ້ນອນກາງຄືນມັນຊັອກ. ນອນກາງຄືນແລ້ວມັນຊັອກ. ຊັອກ ຫຼັງຈາກຊັອກແລ້ວເປັນແບບນີ້ເລີຍ. ອໍ ໂດຍ ພີ່ນ້ອງເອີຍ. ດຽວນີ້ນີ້ໄດ້ຈັກປີແລ້ວເດ້? 16. 16 ປີແລ້ວເນາະ. ໂອ້ ຖ້າບໍ່ເປັນອັນນີ້ກໍເປັນສາວໃຫຍ່ແລ້ວເນາະ. ເລີຍ. ຍັງບໍ່ເຈັບນີ້ກໍໄປຊັອກ. ອັນ ເວລາເຮົາເວົ້ານຳນ້ອງນີ້ ເຂົ້າໃຈໝົດບໍ່? ນ້ອງເພິ່ນຮູ້ບໍ່? ຮູ້ເນາະ. ກໍຮູ້ ປາກມັນບໍ່ອອກ ມັນອອກກໍອອກ ມັນບໍ່ອອກກໍບໍ່ອອກ. ກໍສະແດງວ່າດຽວນີ້ນີ້ປາກກໍບໍ່ໄດ້ເນາະ ປາກກໍບໍ່ອອກເນາະ. ປາກບໍ່ອອກແລ້ວ ມີອຶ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  ເຮົາເວົ້າໄດ້ໝົດ ມັນຮູ້ໝົດ. ອໍ ແຕ່ມັນ ໂດຍ ຕອບບໍ່ໄດ້ເນາະ. ປາກບໍ່ອອກເນາະ. ໝົດເລີຍ. ພິການແລ້ວກໍປາກ ມືນີ້ຈັບອັນໃດກໍຍັງໄດ້ອະ ແຂງບໍ່ນະ? ບໍ່ໄດ້ແລ້ວ ມີແຕ່ເບື້ອງນີ້ຊື່ ເບື້ອງຊ້າຍ ເບື້ອງຊ້າຍນີ້ກຳໄດ້ອະ? ເບິ່ງນາງ ລອງກຳຈະນີ້ເບິ່ງ ໄດ້ຢູ່ເນາະ ເບິ່ງນັ້ນໄດ້ບໍ່? ອ້າອອກໄດ້ບໍ່? ຢ່າຫັ້ນ ຢ່າຫັ້ນ ແຂງເນາະ ແຂງ ແຂງ ບັງຄັບຕົວເອງບໍ່ໄດ້ ນີ້ ອໍ ແບບບັງຄັບບໍ່ໄດ້ປານໃດເນາະ ແລ້ວອັນແຂ້ງຂານີ້ພັບໄດ້ອະ? ບ່ອນຂໍ້ເຂົ່ານະ ໄດ້ຢູ່ເນາະ ໄດ້ໄປທາງນັ້ນ ພັບອັນນີ້ເນາະ ງຸດດົມເບິ່ງ ອໍ ແຕ່ວ່າຕີນນີ້ກັບເນາະ ຕີນເນາະ ຕີນຈະກັບ ຄ່ອຍເນີ ຄ່ອຍເນີ ລະວັງມັນຕົກຕັງ 16 ປີກໍສະແດງວ່າຕອນເປັນນີ້ປະມານຈັກປີ ຈື່ບໍ່? ຢູ່ ປ.2 ກໍໜ້າຈະປະມານ ປະມານ ບໍ່ ປະມານ 6 7 ປີນີ້ແຫຼະ ປະມານ 7 ປີ 8 ປີ ປະມານ 8 ປີ ຖ້າຢູ່ ປ.2 ເພາະວ່າເຂົ້າໂຮງຮຽນ ປ.1 ນີ້ປະມານ 6 ປີ ແມ່ນ ປ.2 ກໍປະມານ 7 ປີ ຫຼືວ່າ 8 ປີຫັ້ນແຫຼະ ໂດຍ ແລ້ວຢູ່ພາຍໃນເຮືອນເຮົານີ້ ນ້ອງສາມາດຊ່ວຍວຽກເຮົາຫຍັງໄດ້ບໍ່? ບໍ່ໄດ້ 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 ມີແຕ່ເຮັດຫຍັງບໍ່ໄດ້ ເຮັດຫຍັງບໍ່ໄດ້ແລ້ວເນາະ ບໍ່ໄດ້ຫຍັງ ອາບນ້ຳອາບຫຍັງກໍໄດ້ຕິ ຊ່ວຍເຫຼືອຕົວເອງ ອາບນ້ຳບໍ່ໄດ້ ມີແຕ່ເຮົາເຮັດຕອນອາບ ອໍ ສະແດງວ່າດຽວນີ້ນ້ອງເພິ່ນນີ້ແມ່ນຊ່ວຍເຫຼືອຕົວເອງບໍ່ໄດ້ເລີຍເນາະ ຊ່ວຍເຫຼືອບໍ່ໄດ້ ໂດຍ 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 ສົມມຸດວ່ານ້ອງເພິ່ນຢາກໄປຫ້ອງນ້ຳ ຢາກໄປເອີ່ຍແບບຊີ້ນີ້ ຕ້ອງໄດ້ພາໄປບໍ່ ຫຼືວ່ານ້ອງເພິ່ນໄປເອງ? ໄດ້ພາໄປ ໄດ້ພາໄປເນາະ ໂດຍ ໂດຍ ອໍ ອີ່ຕົນເນາະ ໂດຍ ນັ້ນແຫຼະ ແລ້ວເວລາອັນຢາກໄປຫຼິ້ນຕາມບ້ານຕາມຫຍັງເດ້ ເຮັດແນວໃດໄປເດ້? ຍ່າງໄປຄືນີ້ ຍ່າງໄປ ມີແຕ່ຍ່າງ ລຸກບໍ່ເຊແລ້ວ ມີແຕ່ເອົາມືໄປຈະນີ້ເດ້ນີ້ ຄານໄປເນາະ ແບບຍ່າງແບບເຮົານີ້ບໍ່ໄດ້ອະ? ບໍ່ໄດ້ແລ້ວ ໄປໜ້ອຍໜຶ່ງກໍລົ້ມ ໄປໜ້ອຍໜຶ່ງກໍລົ້ມ ສະບາຍດີ ເຈົ້າມານົບມາ ລອງໃຫ້ນ້ອງເພິ່ນຍ່າງໃຫ້ເບິ່ງ ພໍດີຄູຄິວມານີ້ ໂດຍ ພີ່ນ້ອງ ພໍດີຄູຄິວມາ ສະບາຍດີ ສະບາຍດີຄູຄິວ ໂດຍ ສະບາຍດີ ໂດຍ ໂດຍ ສະບາຍດີ ແຈກຂະໜົມຜູ້ນ້ອຍ ອໍ ຄູດອຍກັບອັນເບົາລີລົມເພິ່ນຕໍ່ເລີຍ ໂດຍ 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 ກະຕອນນີ້ອັນ ເຮົາລອງຈະໃຫ້ນ້ອງອັນນ່າ ແບບເຄື່ອນຍ້າຍເບິ່ງວ່າ ນ້ອງເຮັດວິທີໃດໃນການເຄື່ອນຍ້າຍເນາະ ຢາກໃຫ້ຜູ້ໃຫຍ່ໃຈບຸນເພິ່ນເຫັນ ດຽວເອົາຕັ້ງໂຕນັ້ນອອກກ່ອນ ດຽວເຮົາຈະໃຫ້ນ້ອງເພິ່ນລອງ ໂດຍ ມາຄູຄິວນັ່ງມານີ້ ໂອ້ ຕ້ອງໄດ້ຈັບອະ ໄປທາງມັນເບິ່ງ ໄປເນີໄຟເດ້ ໂອ້ ລູກ ຄ່ອຍໄປ ຄ່ອຍໄປ ຢືນບໍ່ໄດ້ກໍເຮັດແນວໃດໄປ ແບບໃດກໍເຮັດແບບນັ້ນໄປ ໄປໄດ້ ໂອ້ ຄ່ອຍໆ ລູກ ຄ່ອຍໆ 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 ພໍແລ້ວ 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 ພໍຕົກໃຈເອົາ ຕົກໃຈວາບເລີຍເມື່ອກີ້ຕອນລົ້ມຫັ້ນນະ ໂອ້ ໂອ້ ລົ້ມລຸກຄຸກຄານເບົາລີເນາະ ນ້ອງກໍຍ່າງໄດ້ຢູ່ໜ້ອຍໜຶ່ງ ແຕ່ວ່າບໍ່ໄດ້ແບບຄືຄົນປົກກະຕິຫັ້ນບໍ່ໄດ້ແລ້ວເນາະ ໂດຍ ບໍ່ຮູ້ວ່າຈະລົ້ມຍາມໃດກໍບໍ່ຮູ້ ເກັ່ງຫຼາຍລູກ ເອົາ ກິນຂະໜົມກ່ອນ ນີ້ ນີ້ ຂອບໃຈ ໂອ້ ສຸດຍອດ ຜູ້ໃດບໍ່ທັນໄດ້ ແລ້ວ ແບ່ງແມ່ເພິ່ນເດ້ ແມ່ນ ແມ່ເອົາໃຫ້ແມ່ໝົດກ່ອນ ໂດຍ ນີ້ເພິ່ນໜ້າຈະແບບວ່າເອົາໃຫ້ນ້ອງຫັ້ນ ເພິ່ນຈີ່ເບິ່ງ ນ້ອງຈັນດີ ຈັນດີ ເວລານ້ອງໄປຍ່າງ ຍ່າງໄປຫຼິ້ນຕາມບ້ານນີ້ ຍ່າງແບບນີ້ໄປອະ ນັ້ນນະ ໄປບໍ່ໄດ້ໄກແລ້ວເນາະ ເວລາໄປໄກນີ້ນ້ອງກໍຍ່າງໄປອະ ຍ່າງເນາະ ບໍ່ເຄີຍໃຊ້ໄມ້ຄ້ຳໄປ ບໍ່ເຄີຍອະ ບໍ່ເຄີຍ ເຄີຍໃຊ້ລໍ້ເຂັນບໍ່? ເອົາ ເຮົາມັນ ເອົາມັນບໍ່ໄດ້ນະ ຈັບມັນບໍ່ແໜ້ນ ມືມັນບໍ່ແຂງນະ ອໍ ເພາະວ່າຖ້າໃສ່ລໍ້ນີ້ ມືເຮົາກໍໄດ້ປີນລໍ້ແບບນີ້ຫັ້ນນະ ແມ່ນ ແຕ່ວ່າມືເພິ່ນນີ້ ນ້ອງເພິ່ນນີ້ມັນແຂງ ມັນນີ້ປີນບໍ່ໄດ້ ເປັນກົງລໍ້ບໍ່ໄດ້. ແມ່ນເນາະ. ແຕ່ວ່າຖ້າເປັນອັນລໍ້ແບບໃສ່ຣີໂມດຫັ້ນໜ້າຈະໄດ້ຢູ່ ຄືວ່າເຮົາກົດຣີໂມດແລ້ວມັນໄປ ແລ້ວເຮົາກົດຣີໂມດແລ້ວມັນຢຸດຫັ້ນນະ. ໂດຍ ແຕ່ວ່າຖ້າເຮົາຈະເອົາມືນີ້ປີນນີ້ກໍຄືມັນບໍ່ໄດ້. ແມ່ນເນາະ ແມ່ນ. ເບິ່ງເດັກນ້ອຍ ຄູຄິວແຈກຂະໜົມເຕັມເລີຍ. ໄປເອີ ມາອີກ ລົງເພິ່ນແນວໃດບໍ່? ໂດຍ ກະມາຮອດນີ້ ກະບໍ່ຊ່າງຈະເຮັດແນວໃດ ເວົ້າເລີຍ ວ່າເຮົາເບິ່ງສະພາບນ້ອງເພິ່ນຫັ້ນນະ ວ່າຖ້າມີລໍ້ ກໍຄືບໍ່ໄດ້ວ່າເນາະ ເມື່ອກີ້ເນາະ ຖ້າມີລໍ້ນ້ອງເພິ່ນກໍໃຊ້ງານບໍ່ໄດ້ຫັ້ນນະ. ໂດຍ ຖ້າເປັນລໍ້ແບບວ່າ ແບບປົກກະຕິທີ່ວ່າເພິ່ນໃຊ້ຫັ້ນນະ. ໂດຍ ຕ້ອງເປັນລໍ້ແບບສະເພາະພິເສດ ຕົວທີ່ວ່າມັນມີຣີໂມດຫັ້ນນະ. ໂດຍ ຈຶ່ງຈະສາມາດໃຊ້ໄດ້ຫັ້ນນະ. ແຕ່ວ່າກໍເອັນດູສົງສານນ້ອງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ແມ່ນ ກະຈາກຄົນທີ່ວ່າດີໆ ແລ້ວກະປ່ວຍມາ ແລ້ວກະເປັນແບບນີ້ຫັ້ນນະ. ຖ້າຊັ້ນກໍຄືດຽວນີ້ນ້ອງເພິ່ນກໍເປັນຄົນປົກກະຕິຄືເພິ່ນ. ແມ່ນ ກໍອາຍຸ 16 ປີ ແລ້ວກໍໄດ້ເຂົ້າໂຮງຮ່ຳໂຮງຮຽນ ກໍມີຊີວິດທີ່ດີກວ່ານີ້ຫັ້ນນະ. ໂດຍ ແມ່ນແລ້ວ ກໍຈະຊ່ວຍວຽກພໍ່ແມ່ໄດ້ເນາະ. ແມ່ນ ແຕ່ວ່າດຽວນີ້ກໍຄືນ້ອງເພິ່ນລະແມ່ນຊ່ວຍເຫຼືອຕົວເອງບໍ່ໄດ້ເລີຍພີ່ນ້ອງ. ອ້າຍ ລອງຖາມນ້ອງເບິ່ງດູວ່ານ້ອງຢາກໄດ້ຫຍັງບໍ່? ມີໄມ້ ກິນໄມ້ເຢັນນີ້ ໄປຊິ ອາລີກອງຂີ້ຍອມ ອາລີກອງນີ້ກໍມີລີຕິ ຢາກໄດ້ຫຍັງບໍ່? ນ້ອງຢາກໄດ້ຫຍັງບໍ່? ມີຄົນມາແຕ່ວັດ ມີຂະໃຈເອັນຊ້ຳ. ໂອ້ ຢາກໄດ້ເສື້ອ ຢາກໄດ້ເສື້ອ ຢາກໄດ້ໂສ້ງເສື້ອໃໝ່. ໂສ້ງຢາກໄດ້ອະ ໂສ້ງມັນ ຢາກໄດ້ໂສ້ງແດ່ ຢາກໄດ້ໂສ້ງແດ່. ນ້ອງເພິ່ນປາກບໍ່ໄດ້ ແຕ່ວ່ານ້ອງເພິ່ນອາໄສກໍຄືພາສາມື. ແມ່ນ ບອກວ່າຢາກໄດ້ເສື້ອ ຢາກໄດ້ໂສ້ງ. ຜູ້ໃດຢູ່ນີ້ມີຮ້ານຂາຍເສື້ອຂາຍໂສ້ງ ເອົາ ເຂົາເຈົ້າເຊົ່າຂາຍແລ້ວຫວາ? ມີເດ້ ອາດຈະບໍ່ມີນະ ບໍ່ມີແລ້ວເນາະ. ມີແຕ່ເຂົາຂາຍເຄື່ອງ ມີແຕ່ຂອງກິນເດີ. ຢາຕູ້ສະແກວນ ຢາຕູ້ ຢາຕູ້ສະແກວນ ບໍ່ມີເນາະ. ໂອ້ ມີແຕ່ບ້ານເທິງພຸ້ນເນາະ. ຖ້າເວລາຢາກໄດ້ເຄື່ອງກໍໄປຊື້ຢູ່ບ້ານເທິງຫັ້ນເນາະ. ໄດ້ເງິນຢູ່ຊັ້ນ. ອໍ ໄດ້ເງິນ ເອົາໄປເຮັດຫຍັງລູກເງິນ? ລູກໃຊ້ເປັນບໍ່? ໃຊ້ເປັນບໍ່? ເປັນເນາະ. ໄອ້ຫົວລະ ຢາກໄດ້ຫຍັງກໍໄປຈີ່ເອົານະ. ອໍ ແຕ່ວ່າການຕອບຮັບກໍໂອເຄຢູ່ນະ ຄູດອຍເນາະ. ໂດຍ ແຕ່ວ່າເວລາເຮົາເວົ້າໄປແລ້ວຮູ້ຫັ້ນນະ. ໂດຍ ແຕ່ວ່າຕອບຮັບຊ້າໜ້ອຍໜຶ່ງເນາະ ເພາະວ່າມືນ້ອງເພິ່ນນະມັນບໍ່ນັ້ນປານໃດພີ່ນ້ອງເນາະ. ແຕ່ວ່ານ້ອງເພິ່ນກໍຮູ້ຢູ່ ແຕ່ວ່າຕອບຮັບຊ້າ ແຕ່ວ່າຈະບອກແນວໃດກໍຊ້າຫັ້ນນະ ເພາະວ່າບັງຄັບມືຕົວເອງບໍ່ໄດ້ຫັ້ນນະ. ແມ່ນ. ຄູຄິວ ເຈົ້ານີ້ຢາຍຂະໜົມເດັກນ້ອຍ ແລ້ວກະພາເດັກນ້ອຍເພິ່ນໄປຫຼິ້ນໄປ ເພາະວ່າຄູຄິວຈັບຂະໜົມ ແລ້ວກະເດັກນ້ອຍເພິ່ນນຳຄູຄິວມານະ. ແລ້ວກະບັດນີ້ມາຮອດບ່ອນນີ້ແລ້ວແມ່ນນ້ອງເພິ່ນນັ້ນພີ່ນ້ອງເອີຍນະ ນັ້ນແຫຼະ ບັດນີ້ເຮົາລົມນ້ອງຈັນດີເພິ່ນຮູ້ເລື່ອງເນາະ ຄູຄິວ. ແມ່ນ ແລ້ວນ້ອງຈັນດີກໍເລີ່ມສົນໃຈທາງເດັກນ້ອຍແລ້ວ. ໂດຍ ພຸ້ນ ຫົວໜ້າເດັກນ້ອຍພາໄປ. ອັນຜູ້ໃດແຈກຂະໜົມກໍ ໄອ້ລີຂອງຂີ້ຍຳ ເອື້ອຍ ໄອ້ມຶງເຮຍ ເອື້ອຍ ອັນຢູ່ບ້ານເຮົານີ້ບໍ່ມີຮ້ານຂາຍເຄື່ອງເນາະ? ບໍ່ ມີແຕ່ວ່າຖ້າວ່າຂາຍກໍແມ່ນໄປຊື້ຢູ່ຫາດໜາມພຸ້ນເນາະ. ແລະຊື້ໂຮງຈິງ. ໂດຍ ເບິ່ງແມ່ເສື້ອ ອະນຸຍາດເດີ ເສື້ອຂອງນ້ອງ ຫຍິບເອົາເນາະນີ້ເນາະ ຫຍິບເອົານີ້ ຫຍິບເອົາເລີຍເສື້ອນະ. ເພິ່ນກໍເລີຍວ່າຢາກໄດ້ເສື້ອເນາະ. ໂດຍ ເອົາ ບໍ່ຊັ້ນແນວນີ້ເດີ ອ້າຍກັບຄູດອຍຈະເອົາເງິນໃຫ້ ລາວກໍໄປຊື້ເສື້ອກັບໂສ້ງເດີ. ເອົາໄປຊື້ເອົາ ຊື້ຢູ່ຫາດໜາມເນາະ ແລ້ວອ້າຍພານ້ອງເມືອ ຫຼືວ່າເມືອແລ້ວກໍຊື້ມາໃຫ້ນ້ອງກໍໄດ້ເນາະ. ຖ້າຈະເອົານ້ອງເມືອກໍຢ້ານຈະຫຍຸ້ງຍາກເດ້ເນາະ. ເອົາໄປທາງໃດກໍບໍ່ດີແລ້ວ. ແມ່ນແຫຼະ ມີແຕ່ປ້າຢູ່ນີ້ເນາະ. ເຮົາໄປຈ້າງໄປຫຍັງ ເອົາແມ່ນໄປສວນໄປຫຍັງ ເຮົາເຈຍໄປນຳໄດ້. ອໍ ໄປຈ້າງໄປເຮັດວຽກເນາະ ກໍເຈຍໄປປະຢູ່ບ່ອນພັກ ແລ້ວເຮົາກໍໄປເຮັດວຽກ. ປ້າແມ່ນບໍ່ມີຜູ້ເບິ່ງ. ໂດຍ ໂດຍ ດຽວນີ້ເລື່ອງເຂົ້ານ້ຳຊ້ຳປາຄອບຄົວເຮົານີ້ກໍມີຢູ່ຕິ ເຂົ້າເປັນຫຍັງນະ ບໍ່ໝົດຕິ? ໂອ້ຍ ແລ້ວ ຮະ? ຊື້ກິນໄດ້ ຊື້ກິນ ຊື້ກິນໄດ້ ໄປຫາເງິນໄດ້ ລຳໄດ້ກຳໄລຊື້ກິນໄດ້. ສ່ວນຫຼາຍໄປຫາເງິນນີ້ໄປເຮັດຫຍັງເດ້? ໄປເຮັດໝາກຖົ່ວ ໄປເຮັດໝາກຖົ່ວ ເຮັດໝາກໂມ. ໂອ້ ໄປຈ້າງຢູ່ສວນຈີນ ອັນເພິ່ນເຮັດເປັນໝາກໂມໝາກຖົ່ວຫັ້ນ. ໂອ້ ສະແດງວ່າເຈົ້າໄດ້ໄປເມືອງພຸ້ນບໍ່? ບໍ່. ໄປຢູ່ໃສເດ້? ໄປຢູ່ຊາຍພຸ້ນແຫຼະ ຕົ້ນເຜິ້ງ. ໂອ້ ຢູ່ຊາຍພຸ້ນ. ໂອ້ ໄກເຕີບບ່າວລີ. ໂດຍ ແລ້ວເວລາໄປພຸ້ນລະແມ່ນຜູ້ໃດໄດ້ເບິ່ງອັນນ້ອງຈັນດີນ? ເຈຍໄປນຳ. ເຈຍໄປເອົາໄປນຳ. ໂອ້ ເອົາໄປນຳເລີຍ. ໄປເຮັດວຽກເຮັດການໃນສວນນີ້ ເຈຍໄປ ໄປປະມັນຢູ່ຜູ້ດຽວ. ໄປປະແລ້ວກໍເຮັດວຽກ ແລ້ວນ້ອງເພິ່ນກໍນັ່ງຢູ່ຫັ້ນ. ນັ່ງຢູ່ຫັ້ນ. ນັ່ງກໍເກົ່ານັ້ນນະ. ກໍເອົາມັນຍັງມາຕອກໃຫ້ນ້ອງເພິ່ນດີດັກ ຫຼືວ່ານັ່ງຕາກແດດເລີຍ? ນັ່ງຢູ່ແຄມ. ເອົາໄປຕຳໄປເອົາເປັນເລີຍເອົາ. ປ້ານ້ອງມັນບໍ່ມັກເບິ່ງມັນ. ຖ້າປ້າຢູ່ເຮືອນນີ້ກໍຄືນ້ອງເພິ່ນບໍ່ເບິ່ງເນາະ. ມັນກໍເຂົ້າຮຽນແດ່ ມັນບໍ່ເບິ່ງແດ່. ຕ້ອງເອົາໄປນຳ. ໂດຍ ໂດຍ ໂດຍ. ໂອ້ ກໍລຳບາກເຕີບເນາະ ບ່າວລີ ເນາະ. ນີ້ອ້າຍມັນຢູ່ນີ້ນີ້. ໄປລະ ໄປລະ. ອ້າຍໄປລະ ອ້າຍບໍ່ມັກເຂົ້າກ້ອງເດ້ອ້າຍ. ໂອເຄ ເອົາເນາະ ຜູ້ດອຍເນາະ. ໂດຍ ບໍ່ຊັ້ນອ້າຍເຈົ້າເຄື່ອງໃຫ້ເດີ ແລ້ວເອົາເຄື່ອງວ່າຊັ້ນ ເອົາເງິນໃຫ້ເດີ ແລ້ວກໍໄປຊື້ເສື້ອນີ້ເດີ ແລ້ວກໍຊື້ສົ່ງໄດ້ເດີ. ໂອເຄ ກະເງິນທີ່ເຮົາໃຫ້ນີ້ເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ຢູ່ທາງຕ່າງປະເທດພຸ້ນແຫຼະນະ. ພໍດີເພິ່ນສົ່ງມາໄວ້ນຳເຮົາ ກໍລະນີທີ່ເຮົາມາພົບມາພໍ້ແບບນີ້ກໍໃຫ້ແບ່ງປັນກັນ ເຮົາຈະໃຫ້ 100,000 ກີບນະ ເປັນເງິນຂອງປ້າເງິນຢູ່ທາງສະຫະລັດອາເມລິກາ 500,000 ກີບ ໄວ້ຊື້ເສື້ອນະ. ເອົາ ເພິ່ນເອົາຂະໜົມ ເອົາຂະໜົມໃຫ້ນ້ອງ ເອົາໃຫ້ນ້ອງ ເອົາເລີຍ ເອົາເລີຍ ເອົາເລີຍ. ນ້ອງເພິ່ນຍັງຮູ້ພີ່ນ້ອງເນາະ ນ້ອງເພິ່ນຍັງຮູ້ແບ່ງປັນນີ້ ເອົາໃຫ້ ຂອບໃຈເພິ່ນເດ້ ຂອບໃຈຜູ້ໃຫຍ່ໃຈບຸນເດ້. ໂດຍ ຂອບໃຈ. ໂດຍ ໂອ້ ຜູ້ນີ້ ນີ້ ອັນນີ້ແມ່ນລູກຫຼ້າ ລູກຫຼານ ໂອ້ ໃຫ້ເພິ່ນລ້ຽງ ລູກຫຼ້າ ແລ້ວກໍໃຫ້ຄົນອື່ນລ້ຽງ. ກໍລູກອ້າຍລ້ຽງມັນ ລູກອ້າຍມັນບໍ່ມີລູກ. ເພິ່ນບໍ່ມີລູກຕິ? ມີແລ້ວ ດຽວນີ້ມີແລ້ວ ດຽວນີ້ມີແລ້ວເນາະ. ຫຼັງຈາກອັນເກັບຜູ້ນີ້ມາລ້ຽງແລ້ວ ດຽວນີ້ມີເລີຍ. ໂດຍ ແມ່ນລະ. ມີຄົນໜຶ່ງກໍເປັນຜູ້ຍິງ. ນີ້ ອ້າຍກະຈະໃຫ້ 100,000 ກີບເນີ ແລ້ວກະໄປຊື້ເຄື່ອງເນີ ໃຫ້ພໍ່ໄປຊື້ເຄື່ອງໃຫ້ເນີ ໄປຊື້ໂສ້ງຊື້ເສື້ອເນີ. ໂດຍກະເງິນໂຕນີ້ກະເປັນເງິນຂອງຜູ້ໃຫຍ່ເພິ່ນຄືກັນ ຊື່ວ່າແມ່ໂຣສ ຢູ່ທາງສະຫະລັດອາເມລິກາເນີ. ນີ້ອາດຈະໃຫ້ 100,000 ກີບ. ໂດຍ ຂອບໃຈເພິ່ນເດ້. ຂອບໃຈເດີ ຂອບໃຈ. ໂອ້ ໂດຍ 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 ຂອບໃຈຢ່າງງາມເລີຍ. ກະຫັ້ນແຫຼະ ເປັນແນວໃດກະ ນາງຈັນດີ ເປັນແນວໃດກະສູ້ໆເນີ ບໍ່ຕ້ອງທໍ້ ບໍ່ຕ້ອງຖອຍເນີ. ສູ້ໆແບບນີ້ ຢູ່ກັບພໍ່ກັບແມ່ເນີ. ນີ້ ໂດຍ ດີໃຈບໍ່ນ້ອງຈັນດີ? ດີໃຈບໍ່ ໄດ້ເງິນຈະໄປຊື້ເສື້ອໃໝ່ ດີໃຈບໍ່? ໃຈນະໝໍ ດີໃຈ. ໂອ້ ໂດຍ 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 ໂດຍ. ນີ້ ເປັນຈະໄດ້ກະສູ້ໆເນີ ຈຸອ້າຍເປັນກຳລັງໃຈໃຫ້ເນີ. ໂດຍ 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 ພີ່ນ້ອງເອີຍ ເປັນຕາດູໂຕນພີ່ນ້ອງເອີຍ. ຖ້າບໍ່ເປັນແບບນີ້ກະຄືຄູດອຍໄດ້ວ່າ ກະຈະໄດ້ເປັນຄົນປົກກະຕິ ດຽວນີ້ກະເປັນແສເປັນສາວແລ້ວ ກະເຂົ້າໂຮງຮ່ຳໂຮງຮຽນ ເຮັດວຽກຊ່ວຍພໍ່ແມ່ພີ່ນ້ອງເອີຍ. ອ່ານທົງເລີຍ ມາຫາພໍ່. ອາມູ ອາມູ ອ່ານໄປເລີຍ ອາມູ. ໂອເຄເນາະ. ໂດຍ ໂດຍ. ເອົາ ວ່າຊັ້ນ ຈຸນ້ອງຈະໄດ້ກັບກ່ອນນະເນີ ກັບກ່ອນ ເປັນແນວໃດກໍເບິ່ງແຍງກັນຕໍ່ໄປ. ໃນເມື່ອມັນເປັນແລ້ວກໍ ຈຸນ້ອງກໍມີແຕ່ມາໃຫ້ກຳລັງໃຈ ກຳລັງໃຈໃຫ້ສູ້ຕໍ່ໄປເນາະ. ຄົນເຮົາໃນເມື່ອມັນເປັນຂຶ້ນມາແລ້ວກໍ ບໍ່ມີໃຜຢາກໃຫ້ເປັນ ແຕ່ມັນເປັນກໍສູ້ ສູ້ໆ ອົດເອົາ ເບິ່ງແຍງກັນໄປ. ຈຸນ້ອງກໍຈະໄດ້ກັບກ່ອນເນີ ກັບກ່ອນເນີເອື້ອຍເນີ. ໂດຍ. ກັບກ່ອນເນີຈັນດີເນີ. ບາຍບາຍ. ບາຍບາຍ. ລອງບາຍບາຍເບິ່ງ ເປັນບໍ່ ບາຍບາຍ. ໂອ້ຍ ໂດຍ ໂດຍ. ໄກ. ໂອເຄ ໂອເຄ ຄູດອຍ ຄູຄິວ. ໂດຍ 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 ໂດຍ. ດຽວຖ່າຍເອື້ອຍ. ໂດຍ. ເອື້ອຍນັ່ງຫັ້ນມາ ເຮົາຖ່າຍໜຶ່ງ. ເຮົາມາພົບມາເຫັນແບບນີ້ເນາະ. ໂອເຄ ພໍ່ແມ່ພີ່ນ້ອງ ເປັນພາບທີ່ສະເທືອນໃຈເນາະ. ກະຄວາມຈິງຫັ້ນ ຄູດອຍ ຢູ່ພີ້ບໍ່? ໂດຍ ຈາກ ຄົນປົກກະຕິແລ້ວກໍກາຍເປັນແບບນີ້ນະ. ແມ່ນ ຈາກຄົນປົກກະຕິເນາະ ແຕ່ວ່າເປັນໄຂ້ ໄຂ້ຂຶ້ນສູງເນາະ ຄູດອຍເນາະ. ໂດຍ ໂດຍ ໂດຍ. ກໍເລີຍວ່າ ເຮັດໃຫ້ເປັນແບບນີ້ເນາະ ກໍ ໂດຍ ຖືວ່າຫຍຸ້ງຍາກເລີຍແຫຼະ ການດຳລົງຊີວິດແຕ່ລະມື້ນະ ຖ້າບໍ່ມີພໍ່ມີແມ່ຄອຍເບິ່ງແຍງ ກໍຄື ໂດຍ ເຮັດຫຍັງບໍ່ໄດ້ເລີຍ. ໂດຍ ເນາະ ຄູດອຍເນາະ. ໂດຍ ແມ່ນແຫຼະ ກໍຄືໄດ້ວ່າແຫຼະ ຈາກຄົນປົກກະຕິແລ້ວກໍມາເປັນແບບນີ້ຫັ້ນນະ ເປັນຕາດູໂຕນພີ່ນ້ອງ ເປັນພາບທີ່ວ່າມັນສະເທືອນໃຈແທ້ໆ ພີ່ນ້ອງເນາະ. ກະນ້ອງເພິ່ນກະຍັງໄດ້ເຂົ້າຮຽນຮອດ ປ.2 ຈຶ່ງໄດ້ເປັນແບບນີ້ນະ. ຖ້າຫາກວ່າເປັນຕັ້ງແຕ່ເກີດມາກະຍັງເປັນອີກສະໄຕໜຶ່ງເນາະ. ແມ່ນ. ແຕ່ວ່າໂຕນີ້ກະເປັນຄົນປົກກະຕິ ຫຼັງຈາກປົກກະຕິກະມາເປັນແບບນີ້ ເນື່ອງຈາກວ່າບໍ່ມີເບ້ຍບໍ່ມີເງິນຫັ້ນແຫຼະພີ່ນ້ອງເອີຍເນາະ. ຕອນທີ່ວ່ານ້ອງເພິ່ນເຈັບຫັ້ນກະໄປໂຮງໝໍກະເປັນໂຮງໝໍນ້ອຍນະ ມັນບໍ່ແມ່ນໂຮງໝໍໃຫຍ່ພີ່ນ້ອງເອີຍ. ກະການປິ່ນປົວມີຫຍັງມັນກະຍັງບໍ່ຄ່ອຍໂອເຄປານໃດ ເພາະວ່າເຄື່ອງມືມັນກະຍັງບໍ່ທັນສະໄໝ ເປັນໂຮງໝໍນ້ອຍ ກະເລີຍເຮັດໃຫ້ນ້ອງຈັນດີເພິ່ນເປັນແບບນີ້ຫັ້ນນະ. ໂດຍ. ຖ້າຫາກວ່າເປັນຄອບຄົວທີ່ວ່າພໍຢູ່ພໍກິນໜ້ອຍໜຶ່ງ ກະຖ້າໄປໂຮງໝໍກະເປັນລະດັບໂຮງໝໍແຂວງ ຫຼືວ່າໄປບ່ອນທີ່ວ່າມັນໃຫຍ່ຫັ້ນນະເນາະ. ໂດຍ. ກະໜ້າຈະບໍ່ເປັນແບບນີ້ແຫຼະພີ່ນ້ອງເອີຍເນາະ. ກະທຸກມື້ນີ້ກະລຳບາກເຕີບ ແມ້ກະທັ່ງຈະໄປເຮັດວຽກ ໄປຮັບຈ້າງນຳເພິ່ນ ກະຕ້ອງເອົານ້ອງຈັນດີນີ້ ກະຄືເຈຍໄປປະເປັນບ່ອນ ແລ້ວກະຕົວເອງເຮັດວຽກກັບ ກະເຈຍນ້ອງຈັນດີກັບຫັ້ນນະພີ່ນ້ອງ ຄວາມທີ່ວ່າມັນຫຍຸ້ງຍາກຫັ້ນນະ. ໂດຍເນາະ ກະຄັ້ງນີ້ເຮົາມາພົບມາພໍ້ ແລ້ວກະເຮົາ ບ່າວລີກັບຄູດອຍເນາະ ກະໄດ້ເອົາເງິນຂອງຜູ້ໃຫຍ່ໃຈບຸນເນາະ. ໂດຍ. ທີ່ສົ່ງມອບໃຫ້ນຳເຮົາ ໃຫ້ເປັນກຳລັງໃຈໃຫ້ນ້ອງເນາະ. ຖ້າວ່າເຮົາຈະຊື້ລໍ້ຊື້ຫຍັງ ມັນກໍເປັນໄປບໍ່ໄດ້ນະ ຄູດອຍເນາະ. ໂດຍ. ເພາະວ່າຕີນມືນ້ອງຫັ້ນໃຊ້ການບໍ່ໄດ້ຫັ້ນນະ. ໂດຍ. ກະຄືອັນຄູດອຍໄດ້ວ່າຢູ່ໃນຄລິບຫັ້ນແຫຼະ ຖ້າເປັນລໍ້ມັນກໍຕ້ອງເປັນລໍ້ທີ່ວ່າຊະນິດສັ່ງພິເສດ ໂຕທີ່ວ່າມັນມີຣີໂມດ. ໂດຍ. ຖ້າບໍ່ເປັນແບບນັ້ນກໍຄືໃຊ້ການບໍ່ໄດ້ ນ້ອງເພິ່ນກໍຄືມືພັນລໍ້ກົງລໍ້ມັນບໍ່ໄດ້ຫັ້ນນະ. ແມ່ນ ກະຄັ້ງນີ້ກໍມາເປັນກຳລັງແຮງໃຈໃຫ້ກັບນ້ອງເນາະ. ທາງຊ່ອງບ່າວລີກໍເປັນເງິນຂອງຜູ້ໃຫຍ່ໃຈບຸນເນາະ ຢູ່ທາງສະຫະລັດອາເມລິກາ ກໍຄືທາງປາເງິນເນາະ. ໂດຍ ທາງຊ່ອງຂອງຄູດອຍກະຄືກັນພີ່ນ້ອງ ເປັນເງິນຂອງຜູ້ໃຫຍ່ໃຈບຸນ ກະຊື່ວ່າປ້າໂຣສ ກະຢູ່ ແມ່ໂຣສ ແມ່ໂຣສເນາະພີ່ນ້ອງເນາະ. ລົງກັບບ່າວລີແລ້ວກະເປັນແມ່ໂຣສເນາະພີ່ນ້ອງ ຢູ່ທາງສະຫະລັດອາເມລິກາກະຄືກັນເນາະພີ່ນ້ອງ. ເນາະ ກະຕ້ອງຂໍຂອບມົກຂອບໃຈ ຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທັງສອງທ່ານເນາະ. ໂດຍ. ທາງຊ່ອງຄູດອຍ ແລ້ວກະຊ່ອງຂອງບ່າວລີເນາະ ກະຂໍໃຫ້ເພິ່ນຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບເນາະ. ບໍ່ວ່າທ່ານຈະເຮັດສິ່ງໃດ ກະທຳສິ່ງໃດຢູ່ໃນນະຕອນນີ້ ກະຂໍໃຫ້ພົບພໍ້ແຕ່ຜົນສຳເລັດທຸກປະການເນາະ. ທີ່ສຳຄັນກໍຂໍໃຫ້ອາຍຸໝັ້ນຂວັນຍືນເນາະ ອາຍຸຍືນຍາວ 120 ພັນວັນສາເນາະ ຢູ່ກັບລູກກັບເຕົ້າຕະຫຼອດໄປເນາະ. ສາທຸ ສາທຸພີ່ນ້ອງເອີຍ. ກະຈະປະມານນີ້ເນາະ. ໂດຍ. ສຳລັບຄລິບນີ້ ແລ້ວກະຄ່ອຍພົບກັນໃນຄລິບຕໍ່ໄປພີ່ນ້ອງເອີຍ. ສຳລັບຄລິບນີ້ ຄູດອຍ ແລ້ວກະບ່າວລີຕ້ອງຂໍຕົວລາໄປກ່ອນເນາະ. ສະບາຍດີ ສະບາຍດີ.